ກາບສະບາຍດີ ສະບາຍດີພີ່ນ້ອງ FC ທາງຝັ່ງໄທຝັ່ງລາວ ແລະ ທາງຕ່າງປະເທດເດີ້. ມື້ນີ້ກໍພໍ້ກັນກັບສາວໄທຄືເກົ່າພີ່ນ້ອງ ຢູ່ເຮືອນສາວໄທເອງເນາະ ແລ້ວກໍບ່າວສຸກບ້ານນາເພິ່ນກໍມາຫຼິ້ນນຳສາວໄທຢູ່ເຮືອນ. ມື້ນີ້ກໍມີແຂກຮັບເຊີນພິເສດພີ່ນ້ອງ ແບບບັງເອີນ ບັງເອີນເນາະ ບັງເອີນເພິ່ນມາ ອັນ ມາລົມວຽກກັບບ່າວສຸກບ້ານນາພີ່ນ້ອງ. ສາວໄທກໍພໍດີມາແຕ່ນາ ມາເຈີເພິ່ນເລີຍ ເຮົາກໍຊິຖ່າຍຄລິບເພິ່ນນຳພີ່ນ້ອງ ເພາະວ່າ ໂອ້ ຈັກປີແລ້ວ 2 ປີແລ້ວບໍ ບໍ່ໄດ້ຖ່າຍຄລິບນຳກັນກະ ແມ່ນ ໄປ ເຮົາໄປເບິ່ງນຳກັນເລີຍວ່າແມ່ນໃຜພຽງເດີ້. ສະບາຍດີ ສະບາຍດີພີ່ນ້ອງ ທັກທາຍສະບາຍດີ. ມື້ນີ້ລົມປີສັງເນາະ ພັດມາ ຄືວ່າມາຮອດເຮືອນສາວໄທ. ມື້ນີ້ລົມແຮງ ມື້ນີ້ລົມແຮງ ມາຫິວເຂົ້າ ມາກິນທອດຂຽດ. ໂທ້ ພີ່ນ້ອງ ພີ່ນ້ອງ ບໍ່ໄດ້ກິນທອດຂຽດກັນພີ່ນ້ອງ. ແມ່ສາວໄທໄດ້ເປັນຄົນໄປຂຸດອັນນີ້ ແລ້ວກະໃສ່ອອກ ເອົາໃສ່ເອົາຫຍັງອອກ ແລ້ວກະທອດມາກິນ. ແຊບນະ. ເຮົາມັກເຮັດແຕ່ທອດຂຽດ. ກະ ສຸກມັກບໍ່ ບໍ່ສຸກ? ຮະ? ບໍ່ທອດຂຽດນີ້ ບໍ່ສຸກ ເພິ່ນວ່າບໍ່ຖ່າຍ ບໍ່ມີສຽງ ເພິ່ນວ່າ ສຽງຫາຍ. ມາເດີ້ພີ່ນ້ອງ ເດັກອັນຂອງອັນຕ້ອນຮັບ ອ້າຍກະບໍ່ມີຫຍັງ ມີໝາກໂມກັບທອດຂຽດນີ້ແຫຼະພີ່ນ້ອງເອີຍ. ສາວໄທກະບໍ່ມີເນາະ ມາແບບກະທັນຫັນ ຄັນວ່າມາແລ້ວບອກລ່ວງໜ້າກ່ອນ ຊິກຽມກິນໄວ້ໃຫ້ຢູ່ ເຮົາບໍ່ໄດ້ຮູ້ວ່າມາ. ຂອງແຊບເລີຍ. ອັນກາຍໄປກາຍມາຢູ່ນານະກະເຫັນຢູ່ ເຫັນເຈົ້າຢູ່ຮ້ານນ້ຳເອື້ອຍນິດໜ້ອຍ ຫາກບໍ່ໄດ້ແວ່ ໄປຫຼິ້ນນຳເພິ່ນ. ມີແຕ່ບີບປິກໆໃສ່. ສະບາຍດີ ບ່າວສຸກບ້ານນາ. ສະບາຍດີພີ່ນ້ອງ. ສຽງບໍ່ຢາກມີເນາະ ຊ່ວງ ເປັນຈັ່ງໃດ ເປັນດຽວນີ້ບໍ່ສຸໄດ້ລົງຄລິບໃຫ້ພີ່ນ້ອງ FC ຟັງບໍ່? ບໍ່ ທຸລະຫຼາຍບໍ່? ໂດຍ ແນວໃດກະຝາກຕິດຕາມອັນບ່າວສຸກບ້ານນາເດີ້ພີ່ນ້ອງເດີ້ເນາະ ກັບອັນອ້າຍສາຍລົມຂອງເຮົາ. ເພິ່ນມັກຂະໜາດທອດຂຽດພີ່ນ້ອງເອີຍ. ທອດຂຽດກອບໆ ທຸກຄົນ ແຊບມາກເລີຍ. ຄືຊິມັນໆ ທອດມັນກໍມັນແຫຼະເນາະ. ເດ້ພີ່ນ້ອງ ຢູ່ເຮືອນສາວໄທກໍປູກດອກໝອກດອກໄມ້ຫຼາຍແລ້ວພີ່ນ້ອງ ບານເລີຍທາງຫຼັງນະ. ອ້າຍສາຍລົມຊິໄປໃສ່ບາດຢາດນ້ຳນຳຜູ້ສາວກໍມາເກັບເອົາໂລດເດີ້ ມາແວ່ເກັບເອົາໂລດ ບໍ່ໄດ້ໄກປານໃດ. ນີ້ພີ່ນ້ອງ ບັນຍາກາດຢູ່ເຮືອນສາວໄທຕອນແລງໆ ສາວໄທພໍດີມາແຕ່ນາພີ່ນ້ອງເອີຍ ມາແຕ່ນາພໍດີມາພໍ້ຢູ່ເພິ່ນສອງຄົນ ກໍເລີຍຖ່າຍຄລິບໃຫ້ພີ່ນ້ອງ FC ເບິ່ງຊະ ເພາະວ່າຫຼາຍປີແລ້ວເຮົາບໍ່ໄດ້ອັນຖ່າຍຄລິບນຳກັນ. ໂອ້ ເນາະ ຄິດຮອດອັນຊ່ວງແລກໆທີ່ເຮົາຖ່າຍຄລິບນຳກັນເນາະ ເຈົ້າສອນໃຫ້ເຮົາເວົ້າຫາ. ຊ່ວງນັ້ນກໍມ່ວນເດ້ ພີ່ນ້ອງເອີຍ ມ່ວນຊ່ວງນັ້ນ ຊ່ວງນີ້ກໍມັນບໍ່ມ່ວນ. ຕ່າງຄົນກໍຕ່າງມີເວລາໜ້ອຍເນາະ ແລ້ວກໍວຽກງານຂອງໃຜຂອງມັນພີ່ນ້ອງເອີຍ. ຍ້າຍໆກັນໄປ ທຸກຄົນໄປກໍໄດ້. ມື້ນີ້ກໍເປັນມື້ໂຊກດີ ໂຊກດີເສຍສາວໄທໄດ້ພໍ້ອ້າຍ ມາຢ້ຽມຢາມຢູ່ເຮືອນພີ່ນ້ອງ ຂອງຕ້ອນຮັບກໍບໍ່ຫຼາຍເດີ້ ບັດໜ້າຊິມາແລະ ອັນນັດໄວ້ກ່ອນລ່ວງໜ້າ ຊິຕົ້ມໄກ່ສູ່ກິນນີ້ນາ. ມາແລ້ວຕົ້ມໄກ່ໂຕໃຫຍ່. ໄກ່ບໍ່ສຸກ ຈັກຍັງຫຼືບໍ່? ຍັງຢູ່ບໍ່? ມື້ໜ້າຊິ ເປັນຫວັດສາວໄທກະ ເປັດໄກ່ກະຕາຍພາກ. ຄົນກໍເປັນພາກ ເບິ່ງຫາເວົ້າກໍບໍ່ໄດ້. ແຕ່ມັນຟື້ນມາໃໝ່. ເພິ່ນກຳລັງລ້ຽງຢູ່. ວ່າຊິ ໄກ່ກໍໄດ້. ແຕ່ກີ້ນັ້ນລາວນີ້ແຫຼະພີ່ນ້ອງເອີຍ ເປັນຄົນສອນສາວໄທເວົ້າ ສາວໄທເວົ້າບໍ່ໄດ້ເປັນໃດ ແຕ່ກີ້ຫາເວົ້າເປັນຢູ່ ເວົ້າເປັນແນວອື່ນເນາະ ເວົ້າໃສ່ຢູທູບບໍ່ເປັນ ບັດມາຄູ່ມື້ນີ້ກັນ ລາວປັ້ນສາວໄທ ປັ້ນບ່າວສຸກບ້ານນາ ແລ້ວກໍປັ້ນອີກຫຼາຍໆຄົນທີມງານ ແຕ່ວ່າຄູ່ມື້ນີ້ເຂົາກໍໄປທາງໃຜທາງມັນແລ້ວເນາະ ແຍກຍ້າຍກັນໄປເຕີບໂຕ. ເພິ່ນໜ້າແຂງ ສົງການນີ້ບໍ່ໄດ້ລົງໃສບໍ? ມີຕຳແໜ່ງແລ້ວບໍ? ຍັງ. ຍັງ. ລ່ອງລອຍເໝືອນເດີມ. ລ່ອງລອຍ ລອຍມາພີ້ເດີ ບັດໜ້າເດີ ຊິລອຍໄປໃສບໍ່ຮູ້. ຊ່ວງ ຊວນກ່ອນລ່ວງໜ້າໂລດ ຍັງອີກ 30 ປາຍມື້ ໂອ້ໂຫ ຊວນກ່ອນລ່ວງໜ້າໂລດ. ພໍດີມາຫຼິ້ນບ້ານສາວໄທ. ຍິນດີຕ້ອນຮັບ. ແຖວນີ້ມັນມ່ວນ ຄົນຫຼາຍ. ຫຼາຍແລ້ວ ຜູ້ມີແຕ່ເດັກນ້ອຍຜູ້ນັ້ນ. ມ່ວນຊິແຫຼະ ມາເນາະ. ກີ້ຫັ້ນເພິ່ນມາສອນສາວໄທ ກະສາວໄທກໍບໍ່ໄດ້ເປັນດອກ ມາກັບໃຜນາ ອາໄສລົມທຳອິດທຳອໍ. ມາກັບ ຈັກໃຜແດ່ ບໍ່ຈື່ຫຼາຍຄົນ. ຫຼາຍເດ້ພີ່ນ້ອງເອີຍ. ຈິງ ທີມງານຕອນນັ້ນໄປຫາມາຫາສູ່ກັນຫຼາຍຄົນມ່ວນ. ບ້ານ ເດັກນ້ອຍບ້ານເຊໂນເຮົານີ້ນະ ຄືວ່າຜູ້ນ້ອຍຜູ້ໃຫຍ່ມາເບິດ. ທັງມາທັງໃນເບື້ອງຫຼັງນີ້ກໍມີ ເບື້ອງໜ້າກໍມີ ເບື້ອງຫຼັງກໍມາປຶກສາແຫຼະພີ່ນ້ອງ. ປຶກສາ ຂໍອັນຄຳປຶກສາ ກໍຫຼາຍໄດ໋ ມາເບື້ອງຫຼັງກໍໄດ້. ມາທຸກມື້ຈົນເວລາຈົນໄປໃຊ້ຈົນແລ້ວນີ້ ຈັ່ງນັດພວກອັນທີມງານຢູທູບເບີໄດ້ເນາະ. ແຕ່ກ່ອນນະ ດຽວນີ້ກໍເບົາບາງໄປແດ່ແລ້ວພີ່ນ້ອງເອີຍ. ຊ່ອງຜ່ານ ບາງຄົນກໍໄດ້ໄປເຮັດສືບຕໍ່ດ້ວຍຕົວເອງ. ໂດຍ. ບາງຄົນກໍບໍ່ໄດ້ເຮັດແດ່ກໍມີຫັ້ນນະ. ໂດຍ. ໂອ້ຍ ຈອກຕອກ. ບາງຄົນກໍເອົາຊ່ອງ ເອົາຊ່ອງນັ້ນນະ. ຍອດວິວດີເຂົາກໍສືບຕໍ່ຊີ້ນະ. ກໍຍິນດີນຳເດີ ຜູ້ໃດທີ່ວ່າຍອດວິວຂຶ້ນ ກໍຍັງແຕ່ສາວໄທນີ້ແຫຼະ ຍອດວິວຍັງບໍ່ຂຶ້ນ ກໍແນວໃດກໍຝາກກົດໄລກົດແຊເດີພີ່ນ້ອງເດີເນາະ ບໍ່ຂ້າມໂຄສະນາ ພໍຊິໄດ້ລາຍໄດ້ນຳເຂົານີ້. ມານັ່ງກິນໝາກໂມພີ່ນ້ອງ. ເປັນຄລິບແບບຮຽກນ້ຳຍ່ອຍເດີພີ່ນ້ອງເດີ ເວລາເຮົາມັນບໍ່ຫຼາຍພີ່ນ້ອງ. ພີ່ຊາຍສາວໄທກໍຊິເມືອປະແລ້ວ ເມືອແລ້ວ. ເມືອແລ້ວຈ້າ. ຂອບອົກຂອບໃຈເບິດທຸກໆຄົນເດີ ທີ່ເບິ່ງຄລິບສາວໄທຈົນຈົບເນາະ ເຖິງອາດຈະເປັນແບບຄລິບສັ້ນໆ ເວລາໜ້ອຍໜຶ່ງເນາະ ແຕ່ວ່າເຮົາກະຍິນດີຕ້ອນຮັບອ້າຍເຮົາຄືເກົ່າ ແລ້ວກະຮັກແພງກັນເນາະພີ່ນ້ອງ. ບໍ່ວ່າຈັ່ງໃດກະເພິ່ນກະເປັນຄົນທີ່ແບບຄຸຍກັບສາວໄທ ກໍຄືເພິ່ນຕັ້ງຢູທູບ ຫຼືວ່າບາງເທື່ອມີຢູທູບມີບັນຫາບໍ່ ອີ່ສັງມີບັນຫາບໍ່ ອ້າຍສາວໄທ ແລ້ວກະອ້າຍສາຍລົມເພິ່ນກະເຂົ້າມາຍື່ນມືເຂົ້າມາຊ່ອຍເນາະພີ່ນ້ອງເນາະ ຈົນສາວໄທມີຢູທູບເປັນຂອງຕົວເອງ ແລ້ວກະໄດ້ຖ່າຍຄລິບໃຫ້ພີ່ນ້ອງ FC ເບິ່ງເນາະ ຫຍັງເນາະ. ຂອບອົກຂອບໃຈຫຼາຍໆ ເບິດທຸກໆຄົນທີ່ວ່າມີສ່ວນຮ່ວມໃນຢູທູບຊ່ອງນີ້ຂອງສາວໄທເດີ. ສຳລັບຄລິບນີ້ສາວໄທຊິໄດ້ຈາກລາພີ່ນ້ອງ FC ໄປກ່ອນ ມື້ໜ້າເຮົາມາພົບກັນໃໝ່ໃນຄລິບໜ້າເດີພີ່ນ້ອງເດີ. ຂອບໃຈຫຼາຍໆ ແລ້ວກະບາຍບາຍ.